ພູກູດມີໄຊ, ທົ່ງໄຫຫີນລືນາມ, ສາວງາມເມືອງພວນ ເຊີນຊວນທ່ຽວຊົມແຂວງວິລະຊົນ. ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງບ່າວພອນຊວນທ່ຽວອີກເຊັ່ນເຄີຍເນາະທຸກຄົນເນາະ. ວັນນີ້ຂ້າພະເຈົ້າຊິມາແນະນຳໃຫ້ຮູ້ກ່ຽວກັບທົ່ງໄຫຫີນຊຽງຂວາງທຸກຄົນ. ແຂວງຊຽງຂວາງເປັນແຂວງທີ່ຕັ້ງຢູ່ພາກເໜືອຂອງປະເທດລາວ, ມີເນື້ອທີ່ທັງໝົດ 10,600 ກິໂລຕາແມັດ. ມີປະຊາກອນອາໄສຢູ່ປະມານ 300,000 ກວ່າຄົນເນາະທຸກຄົນເນາະ. ປະກອບມີເຈັດເມືອງ ຄື ເມືອງຄຳ, ເມືອງຄູນ, ເມືອງແປກ, ເມືອງພູກູດ, ເມືອງໜອງແຮດ, ເມືອງຜາໄຊ ແລະ ເມືອງໝອກເນາະທຸກຄົນເນາະ. ດິນແດນແຫ່ງນີ້ເປັນດິນແດນທີ່ອຸດົມສົມບູນໄປດ້ວຍທຳມະຊາດທີ່ສວຍສົດງົດງາມ ແລະ ເປັນອາກາດທີ່ໜາວເຢັນເກືອບຕະຫຼອດປີ, ຍ້ອນມີພູມສັນຖານຕັ້ງຢູ່ເທິງພູພຽງສູງກວ່າລະດັບໜ້ານ້ຳທະເລ 1,200 ກິໂລແມັດ, ເຊິ່ງມີສາຍານາມວ່າ ສະວິດເຊີແລນເມືອງລາວ. ເຊິ່ງແຂວງຊຽງຂວາງເປັນຈຸດຍຸດທະສາດທີ່ສຳຄັນຂອງປະຫວັດສາດ, ໂດຍສະເພາະໃນປາງສົງຄາມ ທີ່ຖືກຮຸກຮານໂດຍຈັກກະພັດລ່າເມືອງຂຶ້ນ. ມາຮອດປັດຈຸບັນ, ແຂວງຊຽງຂວາງດັ່ງກ່າວໄດ້ຮັບການພັດທະນາຂຶ້ນຢ່າງຫຼວງຫຼາຍ ແລະ ມີແຫຼ່ງທ່ອງທ່ຽວທີ່ສຳຄັນໜ້າຊົມໜ້າທ່ຽວຫຼາຍໆແຫ່ງ. ໃນການເດີນທາງມາແຂວງຊຽງຂວາງ, ນອກຈາກທ່ານຈະໄດ້ເຫັນທິວທັດທຳມະຊາດທີ່ສວຍສົດງົດງາມແລ້ວ, ຍັງສາມາດມາແວະຊິມອາຫານພື້ນເມືອງທີ່ມີລົດຊາດແຊບຊ້ອຍ ແລະ ມີຊື່ສຽງໂດ່ງດັງ, ໂດຍສະເພາະແມ່ນນົກແອ່ນຕຸ້ງ, ເຂົ້າໄກ່ນ້ອຍ, ແຈ່ວບອງ ແລະ ຊຸບຜັກຈອງ. ທົ່ງໄຫຫີນດັ່ງກ່າວ ເປັນເວລາຫຼາຍພັນປີທີ່ຍັງເປັນປິດສະໜາ. ທຸກມື້ນີ້ຍັງບໍ່ມີໃຜທີ່ຮູ້ໄດ້ຊັດເຈນວ່າໄຫຫີນດັ່ງກ່າວແມ່ນຫຍັງກັນແທ້, ມີປະຫວັດສາດຄວາມເປັນມາຈັ່ງໃດກັນແທ້ ແລະ ມາຕັ້ງຢູ່ທີ່ນີ້ໄດ້ຈັ່ງໃດ? ໃຜເປັນຜູ້ສ້າງຂຶ້ນ? ທົ່ງໄຫຫີນປະກອບມີສາມແຫ່ງຄື ແຫ່ງທີໜຶ່ງ, ແຫ່ງທີສອງ ແລະ ແຫ່ງທີສາມ. ແຫ່ງທີໜຶ່ງຕັ້ງຢູ່ບ້ານນາໂອ, ຫ່າງຈາກຕົວເມືອງໂພນສະຫວັນໄປທາງທິດໃຕ້ປະມານ 8 ກິໂລແມັດ. ທົ່ງໄຫຫີນແຫ່ງນີ້ປະກອບມີໄຫຫີນປະມານ 334 ໜ່ວຍ. ໄຫຫີນດັ່ງກ່າວຄາດວ່າຖືກສ້າງຂຶ້ນປະມານ 2,500 ຫາ 3,000 ປີ. ນອກຈາກນັ້ນຍັງມີຖ້ຳທີ່ເປັນປິດສະໜາທີ່ໜ້າສົນໃຈອີກຫຼາຍແຫ່ງ. ທົ່ງໄຫຫີນແຫ່ງທີສອງແມ່ນຕັ້ງຢູ່ບໍລິເວນບ້ານນາໂຄ, ເມືອງຜາໄຊ, ແຂວງຊຽງຂວາງ, ຫ່າງຈາກຕົວເມືອງໂພນສະຫວັນປະມານ 20 ກິໂລແມັດ. ທົ່ງໄຫຫີນແຫ່ງນີ້ປະກອບມີໄຫຫີນປະມານ 92 ໜ່ວຍ ແລະ ເປັນທົ່ງໄຫຫີນອີກແຫ່ງໜຶ່ງທີ່ມີທຳມະຊາດທີ່ວ່າສວຍສົດງົດງາມ. ທົ່ງໄຫຫີນແຫ່ງທີສາມ ຕັ້ງຢູ່ບໍລິເວນບ້ານນາດີ, ເມືອງຜາໄຊ, ແຂວງຊຽງຂວາງ, ມີໄລຍະທາງຫ່າງຈາກຕົວເມືອງໂພນສະຫວັນປະມານ 32 ກິໂລແມັດ. ທົ່ງໄຫຫີນແຫ່ງນີ້ປະກອບດ້ວຍໄຫຫີນເປັນຈຳນວນ 150 ໜ່ວຍ. ເອົາລະທຸກຄົນ, ອັນນັ້ນກໍຖືວ່າເປັນຄວາມຮູ້ເບື້ອງຕົ້ນກ່ຽວກັບທົ່ງໄຫຫີນຊຽງຂວາງເນາະທຸກຄົນເນາະ, ຖືວ່າເປັນມໍລະດົກໂລກແຫ່ງທີສາມຂອງປະເທດລາວເຮົາ. ຖ້າຫາກຜິດພາດປະການໃດກໍຂໍໂທດຂໍອະໄພເນາະທຸກຄົນເນາະ. ສຳລັບຄລິບນີ້ກໍຂໍຈົບລົງສ່ຳນີ້. ຖ້າຫາກທ່ານໃດມັກຮັກໃນຄລິບຂອງພວກເຮົາ ກໍຊ່ວຍກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໆໄປ. ຂໍຂອບໃຈ.